ຄະດີນີ້ໜ້າຫົດຫູ່ໃຈທີ່ສຸດ, ຜູ້ຕາຍບໍ່ມີທາງສູ້, ຕີນໝາໝູລຸມກະທື່ບ. ບັນຍາກາດຂອງຮ້ານຕັດຜົມຜິດປົກກະຕິຈົນຜິດສັງເກດ. ນາຍເອກໄວ 58 ປີ ໂທລະສັບຫານ້ອງຕີ, ຊາຍໜຸ່ມລຸ້ນລູກ ອາຍຸ 26 ປີ ມາຮັບມືຖືຄືນທີ່ຮ້ານ. ຊາຍໜຸ່ມຊື່ຕີເດີນເຂົ້າໄປດ້ວຍຄວາມຊື່ ໂດຍບໍ່ຮູ້ມາກ່ອນເລີຍວ່າເຂົາຊິລຸມຂ້າ. ຮ້ານນັ້ນບໍ່ໄດ້ມີແຕ່ຊ່າງຕັດຜົມ, ແຕ່ມີພັນລະຍາໃຈໂຫດ ເມຍທີໜຶ່ງ ແລະ ຊາວລາວເມຍຜູ້ທີສອງ ຢືນຄຸມເກມຢູ່. ທັນທີທີ່ກ້າວເຂົ້າໄປປະຕູຮ້ານ, ຄວາມສະຫຍົດສະຫຍອງກໍເລີ່ມຂຶ້ນ ເມື່ອນາຍເອກສັ່ງໃຫ້ເມຍທັງສອງລັອກຕົວ ແລ້ວມັດມືຊາຍໜຸ່ມໄວ້ຢ່າງແໜ້ນ, ແລ້ວກໍຄົວ້າເອົາສາກກະເບືອມາຟາດໃສ່ຫົວຢ່າງຮຸນແຮງ ໂດຍບໍ່ໄດ້ຢັ້ງມືເລີຍ, ຈົນຫົວຂອງຊາຍໜຸ່ມແຕກໄປຄາມື. ຊາຍໜຸ່ມຊື່ຕີຮ້ອງຂໍຊີວິດ, ພີ່ຄັບ ພີ່ຄັບ ຜົມກາບນະພີ່ ປ່ອຍຜົມໄປເຖີດ. ນີ້ຄືຄຳຮ້ອງຂໍຊີວິດເທື່ອສຸດທ້າຍຈົນຂາດໃຈຕາຍ. ໂຊກດີມີລູກຄ້າຄົນໜຶ່ງອາຍຸ 15 ປີຢູ່ໃນເຫດການແຖວນັ້ນ ລັກຖ່າຍຄລິບເອົາໄວ້, ເປັນສຽງທີ່ບີບຫົວໃຈທີ່ສຸດຂອງທຸກຄົນໄດ້ຍິນໄດ້ຟັງທົ່ວປະເທດ. ໃນຈັງຫວະທີ່ຊາຍໜຸ່ມຂາດໃຈໄປແລ້ວ, ຄີງກໍຍັງອຸ່ນໆຢູ່. ຜູ້ກໍ່ເຫດບໍ່ມີຄວາມສຳນຶກເລີຍ, ລີບຟ້າວສັ່ງການໃຫ້ເມຍທັງສອງເອົາມີດປາຍແຫຼມໄປຍັດໃສ່ມືຂອງຜູ້ຕາຍໄວ້ ເພື່ອຈະອ້າງກັບຕຳຫຼວດໜ້າຕາເສີຍວ່າ ມັນຖືມີດເຂົ້າມາ ຊິມາປຸ້ນທຳຮ້າຍຜົມ, ຜົມກໍເລີຍປ້ອງກັນຕົວ. ຄິດດູຊິພວກເຈົ້າ, ໃຈມັນໂຫດຫ້ຽມສ່ຳໃດ, ເຖິງຂັ້ນກ້າຢືນຢັນຄຳເດີມທີ່ຕຳຫຼວດໄດ້ເອົາໄປສືບສວນທັງຄືນ ຢູ່ທີ່ພູທອນປາກເກັດ, ທັງທີ່ຫຼັກຖານມັດຕົວຢ່າງແໜ້ນໜາຂະໜາດນັ້ນ. ຄົນຕາຍພູດບໍ່ໄດ້, ແຕ່ວິນຍານຂອງເຂົາຈະຕາມລ່າຕົວໄອ້ຄາດຕະກອນຄົນຢ່າງເຖິງທີ່ສຸດເລີຍ. ໄອ້ເຖົ້າຕັນຫາທີ່ໂຫດຫ້ຽມອຳມະຫິດຄົນນີ້ ມັນຈະບໍ່ໄດ້ເປັນສຸກແນ່. ຊີວິດມັນຈະຕ້ອງໄດ້ຮັບກຳທີ່ມັນກໍ່ໄວ້ຢ່າງສະສົມ. ເມື່ອທຸກຢ່າງເຄຍຄາຍ, ເມື່ອທຸກຢ່າງເປີດເຜີຍ, ໄອ້ເອກຄົນນີ້ໜ້າຕາປ່ຽນສີໄປເລີຍ, ແລ້ວກໍນັ່ງອຶ້ງຢູ່, ບໍ່ເວົ້າບໍ່ຕີງຫຍັງເລີຍ. ນັກຂ່າວມາຖາມວ່າ ທັງທີ່ເຂົາຮ້ອງຂໍຊີວິດ ເປັນຫຍັງຈຶ່ງບໍ່ລະເວັ້ນ, ຈຶ່ງໄປຂ້າເຂົາຈົນຕາຍ? ນັກຂ່າວຖາມວ່າ ເຂົາບໍ່ໄດ້ດີ້ນລົນຕໍ່ສູ້, ເປັນຫຍັງຈຶ່ງໄປທຳຮ້າຍເຂົາຈົນຕາຍ? ຊາຍທີ່ອ້າງວ່າມີເມຍ 28 ຄົນ ແລະ ເໝືອນວ່າຕົວເອງຊິຄຸມເກມທຸກຢ່າງໄດ້ຢູ່ໝັດ, ສຸດທ້າຍຕ້ອງເດີນເຂົ້າເຮືອນຈຳພ້ອມກັບເມຍທັງສອງຄົນ ໂດຍບໍ່ມີໂອກາດໄດ້ປະກັນໂຕ, ເພາະວ່າອັດຕາໂທດສູງເກີນໄປ, ຈະເຖິງຂັ້ນປະຫານຊີວິດ. ເລື່ອງນີ້ເຕືອນໃຫ້ຮູ້ວ່າ ເຫັນໜ້າເບິ່ງເປັນຄົນດີມີສິນທຳ, ແຕ່ສ່ວນເລິກຂອງຈິດໃຈຝັງຄວາມໂຫດຫ້ຽມອຳມະຫິດເອົາໄວ້ຂ້າງໃນ ເກີນກວ່າທີ່ມະນຸດທຸກຄົນຈະຮັບໄຫວ. ເມື່ອໄດ້ຮັບຮູ້ເຫດການທີ່ເກີດຂຶ້ນໃນຄັ້ງນີ້, ສັນດານຄາດຕະກອນທີ່ວາງແຜນຢ່າງແຍບຍົນ ສຸດທ້າຍກໍຕ້ອງພ່າຍແພ້ໃຫ້ຄວາມຈິງ, ສຸດທ້າຍກໍຕ້ອງໄດ້ຮັບຄວາມຈິງທີ່ຕົວເອງໄດ້ກໍ່ໄວ້. ເຈົ້າຊິໂຫດຫ້ຽມສ່ຳໃດ, ເຈົ້າຊິຄຸມເກມແນວໃດ, ເຈົ້າທຳຊົ່ວລະ ຜົນການກະທຳເຈົ້າມັນຕອບສະໜອງເຈົ້າຄືນ. ທຳດີລະໄດ້ດີ, ທຳຊົ່ວລະໄດ້ຊົ່ວ, ເພິ່ນວ່າ. ຮູ້ໜ້າບໍ່ຮູ້ໃຈ. ເບິ່ງໜ້າເບິ່ງຕານີ້ ໂອ້ຍ ດີ, ຄົນເຂົ້າໄປຕັດຜົມນີ້ ໂອ້ຍ ເວົ້ານົວຫົວມ່ວນ, ຊວນໄປທຳບຸນ, ໂອ້ຍ ຂ້ອຍປິດວັນພຸດ, ຂ້ອຍຈະຕ້ອງໄປທຳບຸນທຳສິນ, ຜົມຈະຕ້ອງໄປທຳບຸນທຸກວັດ, ວັນພຸດຜົມຈະຕ້ອງຢຸດງານໄປທຳບຸນ. ແລະ ບັດນີ້ ອັນນ້ອງຜູ້ 15 ປີຫັ້ນ ກະຢູ່ໃນເຫດການ ກະຍອມວ່າລາວໃຈເດັດ ແລະ ເກັ່ງກ້າທີ່ສຸດເລີຍ. ຜູ້ບາງຄົນກໍຄອມເມັນໄປຕ່າງໆນານາວ່າ ເປັນຫຍັງບໍ່ເຂົ້າໄປຊ່ວຍ ທັງທີ່ເຂົາເຈົ້າຮ້ອງຂໍຄວາມຊ່ວຍເຫຼືອ ແລະ ເປັນຫຍັງ ໃຜຊິກ້າເຂົ້າໄປຊ່ວຍເນາະ? ເຂົ້າໄປກະຖືກຄ້ອນມັນທຸບຫົວ ແລ້ວກໍຕາຍຖິ້ມຊື່ໆ. ອາວຸດເຂົາມີ ທັງມີດ ທັງສາກເຂົ້າເບືອ ທັງເຫຼັກທ່ອນ. ເຈົ້າຍ່າງເຂົ້າໄປ ສ່ຳກັບຍ່າງເຂົ້າໄປຫາຄວາມຕາຍ. ໃຜຊິກ້າ? ຜູ້ຍິງລຳພັງຜູ້ດຽວ ເຂົາສາມຄົນ ຍ່າງເຂົ້າໄປກໍພໍດີເອົາຊີວິດໄປຖິ້ມຊື່ໆ. ນ້ອງຄົນນັ້ນຄິດຖືກແລ້ວທີ່ບໍ່ເຂົ້າໄປ, ຖ້າເຂົ້າໄປກໍໄປຖິ້ມຊີວິດຕົວເອງຊື່ໆ. ເຈົ້າເຂົ້າໄປກໍຖືວ່າເຈົ້າເຂົ້າໄປຫາເລື່ອງແລ້ວ, ເຈົ້າຊິໄປຊ່ວຍ ກໍຖືວ່າເຈົ້າກໍຕາຍນຳກັນສອງຄົນເລີຍ, ຕາຍກັບໝໍນັ້ນເລີຍ. ຂ້າໝໍຕີຕາຍແລ້ວກໍມາຂ້ານາງນີ້ຕາຍຕໍ່. ກໍໃຄກໍເຮັດແບບເສີຍໆ ແບບບໍ່ຮູ້ບໍ່ເຫັນແລ້ວກໍແລ້ວ. ລາວສະຫຼາດເດ້ ນາງອາຍຸ 15 ປີ ກໍຖືວ່າລາວມີພິກໄຫວດີທີ່ສຸດ. ທຸກຄົນຄວນຊິໄປຍ້ອງຍໍລາວ, ບໍ່ຄວນຊິໄປຕຳໜິວ່າລາວບໍ່ໄປຊ່ອຍ. ຄວນຈະຍ້ອງຍໍລາວທີ່ວ່າລາວເອົາຕົວເອງລອດ, ລາວມີສະຕິ, ລາວເຮັດເສີຍເມີຍແບບລາວບໍ່ສົນໃຈກັບເລື່ອງພວກເຈົ້າ. ພວກເຈົ້າຢາກຂ້າຢາກແກງກັນກໍຢ່າ, ຂ້ອຍບໍ່ສົນໃຈ. ສະແດງຄວາມແບບບໍ່ຮູ້ບໍ່ເຫັນແລ້ວກໍແລ້ວ ເພື່ອເອົາຕົວລອດເປັນຍອດດີ. ອອກມາວິດແລ້ວ ລອດແລ້ວ ກໍຈຶ່ງມາເວົ້າທີຫຼັງ ກໍບໍ່ໄດ້ເສຍຫາຍຫຍັງ ເພາະເຮົາມາຢູ່ໃນຄວາມປອດໄພແລ້ວ. ແລ້ວບັດນີ້ຜູ້ຮ້າຍກໍຖືກຈັບໄປແລ້ວ, ເຂົາກໍບໍ່ມາເຮັດຫຍັງເຮົາໄດ້ແລ້ວ, ແລ້ວເຮົາຈຶ່ງເວົ້າອອກມາໃນຕອນນັ້ນໄດ້. ຕອນນີ້ແຫຼະລາວເວົ້າຖືກແລ້ວ. ຖ້າເຮົາໄປເວົ້າຕອນນັ້ນ ໄປຫ້າມຕອນນັ້ນ ລະຖືວ່າເຮົາເອົາຊີວິດເຮົາໄປຖິ້ມຊື່ໆ. ອັນນີ້ເຕືອນໃຫ້ທຸກຄົນເດີ, ຢ່າໄປສູ້ກັບຄົນຮ້າຍເດັດຂາດ. ຖ້າວ່າເຮົາສູ້ບໍ່ໄດ້ ເຮັດໃດເຮົາຊິຫາວິທີເອົາຊີວິດລອດ ລະເຮົາຫາວິທີເຮັດ. ເຫັນກັບຕາວ່າເຂົາຕີກັນຂ້າກັນ, ຖ້າວ່າເຮົາບໍ່ມີຄວາມສາມາດຊ່ວຍໄດ້ ເຮົາກໍເສີຍໆຢູ່. ທັງທີ່ໃຈເຮົານີ້ນະ ຢາກຊ່ວຍເຂົາໃຈຊິຂາດນະ, ແຕ່ເຮົາຊິເຮັດແນວໃດໄດ້? ແມ່ນລະວະ, ເຮົາງຽບໆດີກວ່າ ເພື່ອຮັກສາຊີວິດຕົວເອງລອດ. ເຂົາຕາຍໄປແລ້ວ ເຮົາສຸດທີ່ຢາກຊ່ອຍ. ຖ້າເຮົາເຂົ້າໄປປັບ ເຮົາກໍໄປຕາຍນຳເຂົາອີກ ເປັນຄົນທີສອງ. ມັນອັດປາກເຈົ້າໂລດໃດ໋. ມັນຂ້າອັດປາກເຈົ້າໂລດ. ມັນຊິຮູ້ວ່າອີນີ້ນີ້ ຮູ້ເຫັນເປັນໃຈແລ້ວຢາກຊ່ວຍ. ຖ້າວ່າປ່ອຍມັນອອກໄປ ມັນກໍຕ້ອງໄປເວົ້າຕໍ່ ໄປໃຫ້ຂໍ້ມູນຕຳຫຼວດ ແລ້ວເຂົາກໍຕ້ອງຂ້າປິດປາກນັ້ນແຫຼະ. ເຮົາເຮັດເສີຍໆແບບບໍ່ຮູ້ບໍ່ເຫັນແລ້ວກໍແລ້ວ, ແລ້ວເຂົາກໍບໍ່ຄິດບໍ່ນຶກບໍ່ຝັນວ່າເຮົາຊິມາບອກທີຫຼັງ. ພິກໄຫວ ອັນນີ້ຄົນເຮົາ ຖືວ່າລາວມີພິກໄຫວສູງທີ່ສຸດນາງນີ້. ລາວສາມາດ ລາວຍັງມີແນວຄິດອັດຄລິບໄວ້. ຄືເຮົານີ້ອາຍຸສ່ຳນີ້ເນາະ ເຮົາຍັງບໍ່ມີພິກໄຫວທໍ່ລາວເດ້. ຄືເຮົານີ້ ເຮົາໄປເຫັນເຫດການຊີ້ ເຮົາຕື່ນເຕັ້ນ ເຮົາຢ້ານ ເຮົາກົວ ເຮົາຄົດຢູ່ງຽບຢູ່ເລີຍ. ເຮົາຊິໄປກ້າຮອດອັນຄິດພິສັງ ຊິເອົາໂທລະສັບມາອັດສຽງໄວ້. ເຮົາບໍ່ກ້າຮອດຄິດຕອນນີ້ຊ້ຳ. ເວລາເຮົາຊິຈັບໂທລະສັບມາອັດຄລິບ ເຮົາກໍຢ້ານເຂົາຮູ້ວ່າເຮົາກຳລັງເຮັດຫຍັງ, ເຮົາກຳລັງອັດຄລິບ. ພໍດີເຮົາກໍຢ້ານເຮົາຖືກນັອກເນາະ, ເຮົາຊິກ້າບໍ່ລະບັດນີ້? ແຕ່ລາວຍັງມີພິກໄຫວສູງ ລາວຖືວ່າລາວຍັງກ້າເດ້, ລາວຍັງກ້າມາອັດຄລິບໄວ້. ຄືຊິແມ່ນຕອນນັ້ນເຂົາເຂົ້າໄປໃນຫ້ອງເບິດເນາະ, ໄດ້ຍິນແຕ່ສຽງຮ້ອງອອກມາ, ລາວຈຶ່ງວ່າອັດຄລິບໄວ້ຫັ້ນ. ຖືວ່າເຂົາບໍ່ຢູ່. ຖ້າວ່າເຂົາຢູ່ຫັ້ນ ເຮົາກໍຊິບໍ່ກ້າເຮັດຄືກັນ, ເພາະເຂົາຊິແນມເບິ່ງເຮົານະ ວ່າເຮົານີ້ອັດຄລິບ. ຖ້າວ່າເຂົາລອບຄອບນະ, ລອບຄອບວ່າຄົນຢູ່ໃນເຫດການຫັ້ນ ບໍ່ໃຫ້ອັນຮູ້ ບໍ່ໄດ້ເຫັນຫຍັງເບິດຫັ້ນນະ, ແລ້ວເຂົາກໍຕ້ອງແນມເບິ່ງເຮົາ, ແນມໃນມືຖືຂອງມືເຮົານະ ວ່າເຮົາອັດຄລິບບໍ ຫຼືວ່າເຮົາເຮັດຫຍັງນະ. ເຂົາຕ້ອງເບິ່ງໄດ໋ ເພື່ອເຂົາຢາກຮັກສາຄວາມລັບເດ້. ແຕ່ວ່າເຂົາຍັງເຜີໃຈວ່າ ເຂົາຍັງໂຊກດີທີ່ວ່ານາງນີ້ອັດຄລິບໄວ້ຕອນທີ່ເຂົາບໍ່ໄດ້ຢູ່ໃນຫັ້ນ. ເຂົາເຂົ້າໄປລຸມໝໍນັ້ນສາມຄົນ ແລະ ນາງອາຍຸ 15 ປີ ນັ່ງຢູ່ໃນຫ້ອງຕັດຜົມຄົນດຽວຫັ້ນ. ອັດຄລິບໄວ້ຍ້ອນວ່າບໍ່ມີຄົນຢູ່ຫັ້ນ ລາວຈຶ່ງວ່າອັດໄດ້ຫັ້ນນາ. ໂອເຄ.